ສຸກສະຫວັດດີ ສຸກສະບາຍດີ ສຸຂີໝາຍໝັ້ນ ສະເໝີໝັ້ນຄືເກົ່າ. ຄວາມທຸກຄວາມໂສກເສົ້າ ຢ່າມາຢື້ຢ່ອງຢາມ. ສຸຂີໝາຍໝັ້ນ ສະເໝີໝັ້ນເຄືອໄມ້. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ພີ່ນ້ອງເນາະ. ມື້ນີ້ກໍແມ່ນໂອກາດດີ ເປັນວັນເກີດຂອງອາດຕະມາ ວັນທີ 21 ສິງຫາ ຄົບຮອບ 34 ປີເນາະ. ອາດຕະມາກໍໄດ້ຖືໂອກາດເຮັດບຸນເນາະ ເຮັດບຸນຢາກສັດທາກຸຕິວິຫານຫຼວງໃຫ້ກັບວັດວາສາສະໜາເນາະ ກໍເລີຍໄດ້ລະດົມຂົນຂວາຍປັດຈຸປັດໄຈມາຊື້ກຸຕິຫຼັງໜຶ່ງ ຖວາຍແກ່ວັດທີປາຣາມ ອຳເພີໂພນພິໄສ ຕຳບົນນາໜັງ ອຳເພີໂພນພິໄສ ຈັງຫວັດໜອງຄາຍເນາະ ເຊິ່ງເປັນວັດທີ່ຈຳພັນສາເນາະ ພັນສາທີ 3 ຢູ່ປັດຈຸບັນນີ້ ກໍໄດ້ຖືໂອກາດຖວາຍກຸຕິເພິ່ນເລີຍເນາະ. ແຕ່ວ່າກຳລັງຂອງອາດຕະມາຜູ້ດຽວກໍເກີດຂຶ້ນບໍ່ໄດ້ແນ່ນອນເນາະ ແນ່ນອນວ່າກະເປັນຮວບຮວມປັດໄຈຈາກຄູບາອາຈານແດ່ເນາະ ຍາດໂຍມສາທຸຊົນແດ່ເນາະ ຫຼາຍຄົນຮ່ວມແຮງກັນເນາະ ກະມີທັງພີ່ນ້ອງທາງລາວເຮົາກະໂອນມາຊ່ວຍເນາະ ສົມທົບຄູບາອາຈານແດ່ເນາະ ແມ່ອອກແດ່ ແລ້ວກະພີ່ນ້ອງທາງອຸດອນ ກໍຄືທາງບ້ານກ້ວຍ ບ້ານໄຊເນາະ ແມ່ນ້ອຍເນາະ ທີມແມ່ນ້ອຍ ແມ່ຈັນທີເນາະ ຕ່າງໆ ແລ້ວກະທາງບ້ານແປ້ນເຮົາຮ່ວມສົມທົບກັນ ແລ້ວກໍມີຈາກສັດທາຈາກເມືອງນອກເນາະ ສະຫະລັດອາເມລິກາ USA ແດ່ເນາະ ເຊິ່ງກໍມີລາຍຊື່ດັ່ງນີ້ເນາະ ອາດຕະມາຈະຂໍອ່ານອະນຸໂມທະນານຳເດີເນາະ ທຸກໆເຈົ້າພາບທີ່ມາຕໍ່ຍອດ ຮ່ວມກິນ ຮ່ວມສ້າງ ຮ່ວມຝາກຊື່ຝາກສຽງໄວ້ໃນບະບອນພະພຸດທະສາສະໜາ ຖວາຍກຸຕິໜຶ່ງຫຼັງ ເນື່ອງໃນວັນຄ້າຍວັນເກີດຂອງອາດຕະມາເນາະ ວັນທີ 21 ສິງຫາຄົມ ປີ ພ.ສ. ພຸດທະສັກກະລາດ 2569 ຫຼືວ່າປີ ຄ.ສ. 2026 ເນາະ ພະແສງວິໄຊ ສະຫວັນຄຳ ກໍໄດ້ຕັ້ງຕົ້ນ 2,000 ບາດເນາະ ໃຫ້ແກ່ການຊື້ກຸຕິຄັ້ງນີ້ ຖວາຍແກ່ວັດທີປາຣາມ ບ້ານແປ້ນ ຕຳບົນນາໜັງ ອຳເພີໂພນພິໄສເນາະ ຈັງຫວັດໜອງຄາຍເນາະ. ຝ່າຍຄະນະສົງກໍປະກອບມີຜູ້ທີໜຶ່ງເນາະ ພະອາຈານຄຳມະນີ ສຸວັນນະສີ ມາຈາກສະຫະລັດອາເມລິກາ USA ເນາະ. ພະອາຈານເພິ່ນກໍໄດ້ອຸປະຖຳຄ້ຳຊູໃນການເຮັດບຸນທຸກໆຄັ້ງເນາະ ຂອງອາດຕະມາເນາະ ເປັນກັນລະຍານະມິດທີ່ດີເນາະ ເອີ້ນໄດ້ວ່າເປັນຜູ້ມີພະຄຸນກໍວ່າໄດ້ເນາະ ສຳລັບອາດຕະມາເນາະ ເປັນເພື່ອນທີ່ດີ ທີ່ປຶກສາທີ່ດີເນາະ. ແລ້ວກະອົງຕໍ່ມາກໍຄືພະມະຫາສົມສັກ ປານີເນາະ 2,550 ບາດເນາະ ແຕ່ວ່າເຂົາພິມໃຫ້ 2,000 ພິມຜິດ. ແລ້ວກໍມີພະອາຈານຊະວະໂຣດ ພາສອນເນາະ ໄປລຶ້ງກັບເພິ່ນຢູ່ທາງປະຈວບຄີລີຂັນ ໄປດີທັອກຢູ່ວັດຖ້ຳລັງສີເນາະ ເພິ່ນກໍໄດ້ໂມທະນາມາ 1,000 ບາດ ປັດຈຸປັດໄຈເນາະ. ຂາດບໍ່ໄດ້ກໍຄືພະແອເນາະ ພະແອ ສີຫະຈັກ ຄູບາແອກໍເອີ້ນໄດ້ວ່າເປັນໜຶ່ງໃນກັນລະຍານະມິດທີ່ຂາດເພິ່ນບໍ່ໄດ້ເລີຍເນາະ ເຮັດບຸນແຕ່ລະເທື່ອເພິ່ນກໍ ໂອ້ ຕໍ່ຍອດດີເນາະ ຄູບາແອ ອັດຕະປືເນາະ ເພິ່ນໂອນມາ 200,000 ກີບເນາະ ຕີເປັນເງິນໄທກໍ 300 ບາດ. ແລ້ວກໍມີຍານິນເນາະ ສາຍາລັກ ຍານິນ ເພິ່ນກໍເປັນມືກ້ອງວັດປ່າສົມໄຊຍາຣາມເນາະ ເປັນກັນລະຍານະມິດທີ່ດີເນາະ ຍານິນເພິ່ນກໍໂມມາ 500,000 ກີບເນາະ ຕີເປັນເງິນໄທກໍ 800 ບາດ. ຍາພໍ່ເວດແດ່ ຍາພໍ່ເວດສຸວັນ ຊຸມພົນພັກດີນີ້ກໍ ເພິ່ນກໍຊ່ວຍ 300,000 ກີບນະ 450 ບາດ. ຫຼວງພໍ່ອະລຸນ ພາມະນີເນາະ ກັນລະຍານະມິດທີ່ດີເຊັ່ນດຽວກັນ ໂອນມາ 200 ບາດເນາະ ນີ້ເພິ່ນເຂົາເຈົ້າພິມຜິດ 250 ບາດ. ແລ້ວກະພະອາຈານກອຍທິບເນາະ ຄູບາແກ້ວເນາະ ເພິ່ນກໍຕັ້ງຕົ້ນກ່ອນໝູ່ໄດ໋ນີ້ 1,000 ບາດນີ້ ຄູບາແກ້ວ ປັດຈຸບັນເພິ່ນຈຳພັນສາຢູ່ນະຄອນພະນົມເນາະ. ກັບຝ່າຍຄາລະວາດເຮົາເນາະ ຜູ້ທີໜຶ່ງກະນາຍສາຍຸດ ບຸດວົງ 5,000 ບາດເນາະ, ຍາຍພຸດ ບຸດວົງ 100 ບາດ, ແມ່ປຸນ ອຳເພີສີຊ່າງຄອມນີ້ 1,000 ເນາະ, ນາງສາວວັນນະພອນ ສຸວັນນະໄຕ 1,000 ບາດ, ແມ່ຍາຍປຸນ ສຸວັນນະໄຕ 1,000 ບາດ, ແມ່ນວນ ໝັ້ນເໝາະ 1,000 ບາດ, ແມ່ຈຳລຽງ ຊະນູນັນເນາະ ແມ່ຈັນບອຍເນາະ ກະໂມມາ 1000 ບາດເນາະ. ແມ່ທອງ ອ່າງຄຳ ນີ້ກະ 1000 ບາດເນາະ. ຍາຍຄອນສີ ຈັນທະພອງ 200 ບາດ. ອັນນີ້ແມ່ຝ້າຍ ບຸດວົງເນາະ ເຈົ້າຂອງເຕົາຄົກເນາະ ຢູ່ບ້ານແປ້ນເນາະ. ຜູ້ໃດຢາກໄດ້ຄົກ ຢາກໄດ້ຫຍັງ ຄົກເພິ່ນງາມໆເນາະ ສົ່ງໄປຈີນ ຕິດຕໍ່ເພິ່ນໄດ້ເດີເນາະ ບ້ານແປ້ນເນາະ. ຄົນລາວກໍຂ້າມມາເອົາໄປສົ່ງຈີນ ເພິ່ນກໍໂມມາຕັ້ງ 10,000 ເລີຍເນາະ ໂມມາກ່ອນໝູ່ໄດ໋ ເພິ່ນກໍໄດ້. ໂອ້ ເຮັດບຸນດີເນາະ ໄປລາວນຳກັນເນາະ. ແມ່ຝ້າຍ ບຸດວົງເນາະ ປັດຈຸປັດໄຈມາ 10,000 ບາດ ອະນຸໂມທະນາສາທຸນຳເດີ ທຸກໆສັດທາເນາະ. ແລ້ວກໍຜູ້ທີ 19 ເນາະ ແມ່ສອນ ບຸດປະເສີດເນາະ 500 ບາດ. ແມ່ລຳພອງ ສາລະຄຸນ 1000 ບາດ. ພໍ່ນາຍົກເນາະ ອັນນີ້ສາຍອຸດອນເນາະ ບ້ານແປ້ນ ພໍ່ນາຍົກ ຄົງທະວີ ແມ່ສົງວາດ 1000 ບາດເນາະ. ແມ່ວິພາ ທິບອຸເທນ ແມ່ນ້ອຍເນາະ 200 ບາດ. ແມ່ຈັນທີ ບຸນທ່າ ກໍ 500 ແມ່ແໝ່ມ ຫຼຸມໄສ ຫຼືວ່າແມ່ຈອຍ 200 ແມ່ບົວພາ ລາໂຊ 500 ແມ່ຍາຍປ່ຽນ ກະກຸນພິມ 200 ແລ້ວກະອັນນີ້ມາແຕ່ສະຫະລັດເດີເນາະ ຍາປ້າບຸນເຈືອ ເຊັງຈອນເນາະ ເພິ່ນກະ ໂອ້ ເປັນສັດທາຫຼັກເສຍກະວ່າໄດ້ເດ້ເນາະ ເພິ່ນກະຕໍ່ຍອດນຳພະອາຈານຄຳມະນີເນາະ ມາ 5000 ບາດເນາະ. ພໍ່ອາດຕະມາເດີເນາະ ພໍ່ແສງລາວິນ ສະຫວັນຄຳ ຫຼືພໍ່ແຂກເນາະ 200,000 ກີບ ຫຼືວ່າ 300 ບາດເນາະ. ແມ່ອອກ ນ້ອຍມົນ ພູມີວົງ ບ້ານດົງສະຫວັນເນາະ ກະ 200,000 ກີບ ຫຼືວ່າ 300 ບາດ. ແລ້ວກະແມ່ສຸດາລັດແດ່ເນາະ ແມ່ສຸດາລັດ ແລ້ວກະແມ່ທັນຍາລັດເນາະ ສິລິເດຊາເຮືອງກຸນເນາະ ກະແມ່ສຸດາລັດ ລິ້ມສິລິວັດ ນີ້ກະ 200 ບາດເນາະ. ແມ່ທັນຍາລັດ ສິລິເດຊາເຮືອງກຸນ ກະ 120 ບາດເນາະ. ກະອະນຸໂມທຸກໆສັດທາເນາະ ແລ້ວກະຍັງມີຜູ້ຕໍ່ຍອດບໍ່ລະບຸນາມກະສອງສາມຄົນນີ້ແຫຼະເນາະ ບໍ່ໄດ້ເອົາມາລົງເນາະ. ແມ່ອອກປູເປ້ແດ່ 500 ບາດເນາະ ຢູ່ຂ້າງວັດນີ້ ຕຳບັກຫຸ່ງເນາະ. ແລ້ວກະແມ່ນາທີບໍ ແມ່ນາທີ 500 ເນາະ ຍັງບໍ່ໄດ້ເອົາລົງ. ລວມປັດຈຸປັດໄຈຢູ່ກະ 44,620 ບາດເນາະ ແລ້ວກະໂມມາຕື່ມອີກກະຊິປະມານ 45,000 ນີ້ແຫຼະ ໃນງົບປະມານເຮົາ. ຊື້ກຸຕິກະ 39,000 ເນາະ ກະເຫຼືອຢູ່ຫ້າຫົກພັນ ກະເອົາມາພິມປ້າຍແດ່ເນາະ ແລ້ວກະເອົາມາຊື້ອາຫານການກິນເຮັດໃນມື້ວັນເກີດນີ້ແດ່ເນາະ ສ່ວນໜຶ່ງ. ຄູບາກະໄດ້ເອົາເງິນໃຫ້ແມ່ອາຈານບອຍເນາະ ແມ່ເຈົ້າອາວາດເພິ່ນອອກຕະຫຼາດຕະລີເນາະ ເຮັດເມນູຖວາຍພັດຕາຫານເພນເນາະ ລ້ຽງແຂກລ້ຽງຄົນມາຮ່ວມງານໃນມື້ວັນເກີດນີ້ແຫຼະເນາະ ທີ 21 ກະເຮັດເມນູນ້ຳເຂົ້າປຸ້ນ ນ້ຳປາ ນ້ຳກະທິເນາະ ສູດລາວ ເຂົ້າປຸ້ນລາວ ຍຳສະຫຼັດລາວເນາະ ສູດລາວຫັ້ນນະ ເຮັດສູ່ຄົນພີ່ນ້ອງທາງພາກອີສານເນາະ ໄດ້ກິນສະໄຕຈັດງານເມືອງລາວເນາະ ລອງເບິ່ງເນາະວ່າຈະເປັນລົດຊາດແບບໃດເນາະ. ອັນນີ້ກະແມ່ນພາບທີ່ວ່າກຽມສະຖານທີ່ເນາະ ອັນນີ້ເປັນພາບເກົ່າຖ່າຍໄວ້ເນາະ ຕອນທີ່ວ່າຍັງບໍ່ໄດ້ປູພື້ນເນາະ ບໍ່ໄດ້ເທພື້ນ ກະເພິ່ນກະມາບຸກເບີກສະຖານທີ່ບ່ອນນີ້ເນາະ ເພື່ອທີ່ຈະເອົາມາຕັ້ງກຸຕິເນາະ ແລ້ວເພິ່ນກໍໄດ້ເທພື້ນໃຫ້ເນາະ ເທພື້ນໃຫ້ ແລ້ວເພິ່ນກະ ຫຼັງຈາກທີ່ເພິ່ນເທໃຫ້ສຳເລັດເນາະ ກະຈະອອກມາປະມານນີ້ເນາະ. ຫຼັງຈາກນັ້ນວັນທີ 17 ເນາະ ເດືອນສິງຫາເນາະ ກຸຕິກະໄດ້ມາສົ່ງຮອດວັດເນາະ ເພາະວ່ານັດໃຫ້ເຂົາເຈົ້າເອົາມາໃຫ້ວັນທີ 17 ກະເອົາເຂົ້າມາທາງໜ້າກະຍາກເນາະ ກະໄດ້ເອົາເຂົ້າມາທາງຂ້າງເນາະ. ສຸໂຂ ພຸດທານັງ ອຸປາໂທ ສຸຂາ ສັດທຳມະເທສະນາ ສຸຂາ ສັງຄາສະ ສາມັກຄີ ສາມັກຂານັງ ທະໂປ ສຸໂຂ ທິວາ ຕະປະຕິ ອະທິໂຈ ຣັດຕິງ ອາພາຕິ ຈັນທິມາ ສັນນະໂທ ຄະຕິ ຕິໂຍ ຕະປະຕິ ຊາຍິ ຕະປະຕິ ບຣາມະໂນ ອັດຖະສັບພະມະໂຫຣະຕິງ ພຸດໂທ ຕະປະຕິ ເຕຊະສາ ຫິລິໂອດຕະປະສຳປັນນາ ສຸຂະທຳມາ ສະມາຫິຕາ ສັນໂຕ ສັບປຸລິສາ ໂລເກ ເທວະທຳມາທິວຸດຈະເຣ ສັນຕິປາທາ ອະປັດຕະນາ ສັນຕິປາທາ ອະວັນຈະນາ ມາຕາປິຕາ ຈະນິກຂັນຕາ ຈາຕະເວທາ ປະກິກາມະ ສຸວັນນະພູມິງ ຄັນຕະວານະໂສ ນຸດຕະຣາ ມະຫິດທິກາ ປິສາເຈ ນິດຕະມິດຕະວານະ ບຣາມະຈາຣັງ ອະເທເສຍຸງ ເອເຕສັບເພ ຍັກຂາ ປະລາຍັນຕຸ ອາກາສັດຖາ ຈະ ພູມມະທາ ເທວານາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ຈິຣັງ ຣັກຂັນຕຸ ສາສະນັງ ອາກາສັດຖາ ຈະ ພູມມະທາ ເທວານາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ຈິຣັງ ຣັກຂັນຕຸ ປານິໂນ ອາກາສັດຖາ ຈະ ພູມມະທາ ເທວານາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ຈິຣັງ ຣັກຂັນຕຸໂນ ສະທາ ອາກາສັດຖາ ຈະ ພູມມະທາ ເທວານາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ໂສດທິງ ຄັດ ສັນຕຸ ເທວະຕາຄະຕາ. ນະໂມ ເມ ພຸດທະເຕຊະສາ ຣັດຕະນັດຕະຍະທຳມິກາ ເຕ ສັບພະສິດທິປະສິດເທວາ ນາຣາຍະປະລະເມສະວະລາ ສິດທິພົມມາ ຈະ ອິນທາ ຈະ.